ຈະພາທ່ານຜູ້ຊົມມາຕິດຕາມ ຫຼື ມາຮູ້ຈັກກັບວັດສາມັກຄີໄຊ ຢູ່ເມືອງຊຽງເງິນ, ເຊິ່ງເປັນວັດທີ່ສ້າງຂຶ້ນໃໝ່, ແຕ່ໄດ້ຮັບການອຸ້ມຊູຈາກປະຊາຊົນຊາວພຸດ ທີ່ຮ່ວມກັນທຳບຸນຈາກການບຸກເບີກປ່າຢູ່ເທິງພູ ສູ່ການພັດທະນາກາຍເປັນວັດທີ່ມີຄວາມຮຸ່ງເຮືອງຂຶ້ນ ແລະ ເປັນສູນລວມຈິດໃຈຂອງປະຊາຊົນ. ບັນຍາກາດທີ່ມີມວນຊົນຊາວພຸດຫຼາກຫຼາຍສາລະທິດ ພ້ອມພຽງກັນເຕົ້າໂຮມເປັນຂະບວນຟົດຟື້ນ ແລະ ຈຳນວນຫຼາຍນີ້ ແມ່ນມາຈາກຄຳວ່າ ພະພຸດທະສາສະໜາ ຫຼື ສາສະໜາພຸດ ທີ່ດຶງດູດໃຫ້ມວນຊົນຊາວພຸດຈາກຫຼາກຫຼາຍຂົງເຂດມາພົບພໍ້ກັນໃນງານບຸນຕ່າງໆ ຄືດັ່ງປະຊາຊົນຊາວບ້ານສາມັກຄີໄຊ ເມືອງຊຽງເງິນ ແຂວງຫຼວງພະບາງ ເຊິ່ງເປັນໝູ່ບ້ານຈັດສັນຕັ້ງຢູ່ແຄມນ້ຳຄານຕອນໃຕ້ ທີ່ຖືກຍຸບໂຮມກັນໃນ 10 ໝູ່ບ້ານ ທີ່ຍົກຍ້າຍມາຈາກຜົນກະທົບການກໍ່ສ້າງເຂື່ອນໄຟຟ້ານ້ຳຄານ 3. ສະນັ້ນຈຶ່ງເຮັດໃຫ້ບ້ານແຫ່ງນີ້ປະກອບມີຫຼາຍຊົນເຜົ່າຢູ່ຮ່ວມກັນ ແຕ່ມີຄວາມສາມັກຄີປອງດອງກັນດີ. ເມື່ອຍ້ອນໄປແຕ່ໄລຍະຍົກຍ້າຍມາເຕົ້າໂຮມບ້ານໃໝ່ໃນຊື່ບ້ານສາມັກຄີໄຊແຕ່ປີ 2014, ບ້ານແຫ່ງນີ້ແມ່ນຍັງບໍ່ທັນມີວັດເພື່ອໃຫ້ປະຊາຊົນໄດ້ທຳບຸນໃນວັນສຳຄັນຕ່າງໆ, ແຕ່ເນື່ອງດ້ວຍຫົວໃຈ ຫຼື ຕົ້ນທຶນຂອງປະຊາຊົນຊາວບ້ານທີ່ເຫຼື້ອມໃສໃນພຸດທະສາສະໜາຢູ່ແລ້ວ ມາຕັ້ງແຕ່ຄາວອາໄສຢູ່ບ້ານເກົ່າ ກ່ອນຍົກຍ້າຍມາ, ຈຶ່ງເຮັດໃຫ້ອຳນາດການປົກຄອງບ້ານ, ເຖົ້າແກ່ແນວໂຮມ ແລະ ປະຊາຊົນ ພ້ອມພຽງກັນສ້າງຕັ້ງວັດຂຶ້ນຕັ້ງແຕ່ປີ 2018 ໂດຍກຳນົດເອົາຈອມພູເທິງບ້ານເປັນສະຖານທີ່ບຸກເບີກເພື່ອສ້າງວັດ, ພ້ອມໃສ່ຊື່ວ່າ ວັດສາມັກຄີໄຊ ຕາມຊື່ຂອງບ້ານ ຫຼື ຫຼາຍຄົນອາດຈະຮູ້ຈັກໃນຊື່ ບ້ານຈັດສັນສາມັກຄີໄຊ ເມືອງຊຽງເງິນ ແຂວງຫຼວງພະບາງ. ສະນັ້ນ ບ້ານສາມັກຄີໄຊພວກເຮົາເປັນບ້ານໜຶ່ງເນາະ ທີ່ຖືກກະທົບການກໍ່ສ້າງເຂື່ອນນ້ຳຄານ 3 ມີ 10 ໝູ່ບ້ານທີ່ມາຕົກຢູ່ບ້ານສາມັກຄີໄຊເນາະ ມີສາມຊົນເຜົ່າໃຫຍ່. ສະນັ້ນເນາະ ລວມຫຼັງຄາເຮືອນທັງໝົດມີ 757 ຄອບຄົວ ຫຼັງຄາເນາະ ມີຄອບຄົວທັງໝົດ 689 ຄອບຄົວ ມີພົນລະເມືອງ 3820 ຄົນເນາະ ຍິງ 1927 ຄົນເນາະ. ສະນັ້ນ ຖືວ່າມາຕົກຢູ່ນີ້ ເພິ່ນກໍໄດ້ຕັ້ງຊື່ຂຶ້ນເປັນບ້ານສາມັກຄີໄຊເນາະ ທີ່ໄດ້ເລີ່ມຈັດສັນເປັນບ້ານສາມັກຄີໄຊນັ້ນເນາະ ຖືວ່າໃນໄລຍະປີ 2014 ເນາະ 2014. ສະນັ້ນນີ້ ປະຊາຊົນເຮົາສ່ວນຫຼາຍເນາະ ເລື່ອງການດຳລົງຊີວິດກໍຖືວ່າໄດ້ອາໄສທ້ອງຖິ່ນເກົ່າເນາະ ປູກຝັງ ແລະ ລ້ຽງສັດເປັນຕົ້ນຕໍເນາະ ເລື່ອງອາຊີບຂອງປະຊາຊົນເນາະ ແລ້ວຈຳນວນໜຶ່ງກໍຖືວ່າໄປເຮັດວຽກຕ່າງເມືອງຕ່າງແຂວງ ໝາຍຄວາມວ່າເປັນອາຊີບກຳມະກອນວ່າຊີ້ຊະເນາະ ເປັນອາຊີບກຳມະກອນ ແລ້ວຈຳນວນໜຶ່ງກໍຖືວ່າເປັນຄອບຄົວພະນັກງານ ຫຼືວ່າເຄິ່ງພະນັກງານເນາະ ຜົວເປັນພະນັກງານ ຫຼືວ່າເມຍເປັນປະຊາຊົນບໍ ອັນນີ້ກໍໝາຍຄວາມວ່າເປັນຄອບຄົວທີ່ເຄິ່ງພະນັກງານເນາະ ມັນຊິເປັນແນວນັ້ນເນາະ. ໂດຍ ເພາະວ່າວັດແຫ່ງນີ້ເນາະ ກໍຖືວ່າເປັນວັດທຳອິດທີ່ທາງບ້ານ ແລະກະເຖົ້າແກ່ແນວໂຮມທຸກພາກສ່ວນເນາະ ເຈົ້າກົກເຈົ້າເຫຼົ່າ ພ້ອມດ້ວຍພໍ່ແມ່ປະຊາຊົນ ກໍມີຄວາມຮ່ວມໄມ້ຮ່ວມມືເປັນຈິດໜຶ່ງໃຈດຽວ ຈຶ່ງໄດ້ພ້ອມພຽງຮຽງໜ້າກັນ ຖືວ່າຈັດເປັນພູມລຳເນົາ ປັບດິນ ແລະກະຖືວ່າໄດ້ຍາດແຍ່ງເອົາທຶນໃນພາກສ່ວນທີ່ມີນ້ຳຈິດນ້ຳໃຈສັດທາເນາະ ມາຊົດມາຊ່ວຍ ແລະ ໄດ້ສ້າງຂຶ້ນສ່ຳນີ້. ຄວາມສາມັກຄີເນາະ ຖືວ່າການຈັດຕັ້ງພວກເຮົາກໍໄດ້ປຸ້ມລຸມເປັນຈິດໜຶ່ງໃຈດຽວ ໄດ້ເຕົ້າໂຮມຄວາມສາມັກຄີ ເປັນຫຼັກໆ ແລະແມ່ນທາງການຈັດຕັ້ງເນາະ ພ້ອມດ້ວຍທາງພໍ່ແມ່ປະຊາຊົນພວກເຮົາທຸກທົ່ວໜ້າ ມີການຮ່ວມໄມ້ຮ່ວມມື ວຽກງານແຕ່ລະຊຸດແຕ່ລະຄັ້ງເນາະ ຖືວ່າໄດ້ຈັດບຸນຂຶ້ນໃນ ສະເພາະວ່າບຸນປົດປີບໍ ຫຼືວ່າບຸນຢູ່ໃນວັດວາອາຮາມຂອງເຮົານີ້ເນາະ ຖືວ່າປະຊາຊົນ ແລະ ການຈັດຕັ້ງພວກເຮົາກໍໄດ້ຮ່ວມໄມ້ຮ່ວມມືເປັນຈິດໜຶ່ງໃຈດຽວ ຈັດຕັ້ງເປັນຈຸເປັນໜ່ວຍເນາະ ພ້ອມພຽງຮຽງໜ້າກັນ ເພາະວ່າພາກັນບຸກພາກັນເຮັດ ວ່າແນວນັ້ນເນາະ. ນັບຈາກມື້ສ້າງຕັ້ງວັດຈົນເຖິງປັດຈຸບັນ ໃນໄລຍະບໍ່ເທົ່າໃດປີ, ແຕ່ວັດແຫ່ງນີ້ກໍໄດ້ຮັບການອຸ້ມຊູຈາກຄວາມສາມັກຄີຂອງປະຊາຊົນຊາວບ້ານ, ລວມໄປເຖິງຊາວພຸດທະສາສະນິກະຊົນທັງພາຍໃນ ແລະ ຕ່າງປະເທດ ທີ່ເຂົ້າຮ່ວມເປັນເຈົ້າພາບງານບຸນຕ່າງໆທີ່ວັດຈັດຂຶ້ນ, ເຮັດໃຫ້ວັດແຫ່ງນີ້ໄດ້ມີປັດໄຈສ້າງສາພັດທະນາວັດ ຈາກພື້ນທີ່ປ່າໄມ້ເທິງພູ ກາຍເປັນຮູບເປັນຮ່າງວັດວາອາຮາມໃນປັດຈຸບັນ. ທ່ານຜູ້ຊົມ, ວັດສາມັກຄີໄຊ ເມືອງຊຽງເງິນ ແຂວງຫຼວງພະບາງແຫ່ງນີ້ ທີ່ພວກເຮົາເຫັນບັນຍາກາດຊາວພຸດທີ່ມາຮ່ວມທຳບຸນເປັນຈຳນວນຫຼາຍ ແລະ ເຫັນເຖິງການພັດທະນາຂອງວັດທີ່ມີຄວາມຈະເລີນຮຸ່ງເຮືອງຂຶ້ນ. ວັດແຫ່ງນີ້ບໍ່ໄດ້ເປັນວັດທີ່ເກົ່າແກ່, ແຕ່ເປັນວັດທີ່ພຽງຫາກສ້າງຂຶ້ນໃໝ່ໄລຍະ 5 ຫາ 6 ປີເທົ່ານັ້ນ, ຫຼັງຈາກທີ່ພະອາຈານສົມນຶກ ເຊືອນນາລາ ເຂົ້າມາເປັນເຈົ້າອະທິການວັດ ແລະ ນຳພາສ້າງສາ ເຮັດໃຫ້ວັດນີ້ມີຄວາມຈະເລີນຮຸ່ງເຮືອງຂຶ້ນ ແລະ ກາຍເປັນສູນລວມຈິດໃຈຂອງຊາວບ້ານ ແລະ ຊາວພຸດໃນປັດຈຸບັນ. ການພັດທະນາຂອງວັດສາມັກຄີໄຊ ແນ່ນອນມາຈາກການເຕົ້າໂຮມຄວາມສາມັກຄີກັນ, ຮ່ວມມືກັນຂອງບ້ານ, ປະຊາຊົນ, ພະສົງສາມະເນນ, ທີ່ສຳຄັນກໍຄືເຈົ້າອະທິການວັດ ພະອາຈານສົມນຶກ ເຊືອນນາລາ ຫຼື ປະຊາຊົນຊາວຫຼວງພະບາງເອີ້ນວ່າ ສາທຸສົມນຶກ, ພະສົງທີ່ຍັງໜຸ່ມນ້ອຍ ແຕ່ມີຈິດໃຈຢາກສ້າງສາພັດທະນາ ແລະ ມີຄວາມເມດຕາຊ່ວຍເຫຼືອສັງຄົມ. ເຊິ່ງເພິ່ນເປັນພະອົງທຳອິດທີ່ເຂົ້າມາບຸກເບີກແຕ່ມື້ສ້າງຕັ້ງວັດ ແລະ ນຳພາຈັດງານບຸນຕ່າງໆ ເພື່ອສົມທົບທຶນສ້າງວັດຈົນຈະເລີນຮຸ່ງເຮືອງຂຶ້ນ ແລະ ເປັນວັດໃໝ່ແຫ່ງທຳອິດທີ່ຈະມີພຸດທະສິມມາ. ເຊິ່ງເພິ່ນໄດ້ໃຫ້ສຳພາດວ່າ ໃນໄລຍະເລີ່ມບຸກເບີກວັດແຫ່ງນີ້ເມື່ອ 5 ຫາ 6 ປີກ່ອນ, ບໍ່ເຄີຍຄິດວ່າຈາກປ່າດົງເຖິງໜ່ວຍພູ ຈະກາຍເປັນຮູບເປັນຮ່າງວັດວາອາຮາມຄືປັດຈຸບັນ ທີ່ມີການກໍ່ສ້າງຫຼາຍສິ່ງຫຼາຍຢ່າງຈົນສຳເລັດ. ອັນນີ້ແມ່ນວັດເລີ່ມສ້າງ ແລ້ວກະບຸກເບີກທຳອິດ ຕັ້ງແຕ່ສ້າງວັດນີ້ລະແມ່ນວັນທີ 1 ເດືອນ 1 ປີ 2018 ເລີ່ມສ້າງວັດຈົນຮອດວັນທີ 27 ເດືອນ 7 ປີ 2023 ກະໄດ້ລົງມືສ້າງສິມຕໍ່ໃນຢູ່ທາງຫຼັງນີ້ເຮົານີ້ ໃຊ້ເວລາ 2 ປີປາຍ ແລ້ວກະໄດ້ສ້າງອື່ນໆອີກຕື່ມ ລວມກະ 6 ປີປາຍ. ເຂົ້າມາໃໝ່ໆນີ້ມັນບໍ່ເປັນວັດພໍ່ອອກ ມັນເປັນປ່າ ເປັນປ່າເຫຼົ່າ ແລ້ວກະເດີ່ນລ້າໆນີ້ແຫຼະ ແລ້ວກະເອົາພາ ເອົາອີ່ຫຍັງ ພາໄອ້ຈົວ ພາຄູບາມາຖາງ ມາຈູດຂີ້ເຫຍື້ອຫຍັງນີ້ແຫຼະ. ລິເລີ່ມທຳອິດແທ້ໆແຫຼະວັດອັນນີ້ນະ. ອາຈານກະ ແລ້ວກະດ້ວຍທຸ່ມເທ ດ້ວຍກາຍ ດ້ວຍເຫື່ອແຮງ ດ້ວຍສະຕິຂອງເຮົາ ແລ້ວກະນຳພາອອກຕົນຍາດໂຍມ ແລ້ວກະຄູບາອາຈານເຮົາໄດ້ສ້າງວັດອັນນີ້ຂຶ້ນມາໄດ້ສ່ຳນີ້ ຖືວ່າແບບບໍ່ມີຄຳຊິບັນຍາຍບໍ່ໄດ້ຫັ້ນນະ ດ້ວຍຄວາມປີຕິຍິນດີຫັ້ນນະ ດີໃຈ. ສິ່ງທີ່ສຳຄັນໃນງານບຸນທີ່ຫາກໍສຳເລັດລົງໄປໃນວັນທີ 23 ຫາ 24 ມັງກອນ 2026 ທີ່ຜ່ານມານີ້ ກໍນັບໄດ້ວ່າເປັນອີກງານບຸນໃຫຍ່ຂອງວັດ ແລະ ເປັນຄວາມພາກພູມໃຈທີ່ໄດ້ແຫ່ພະພຸດທະຮູບ ຫຼື ພະເຈົ້າໃຫຍ່ຈາກນະຄອນຫຼວງວຽງຈັນ ພ້ອມກັບປຶ້ມພະໄຕປິດົກ ເຊິ່ງເປັນວັດທຳອິດຂອງເມືອງທີ່ໄດ້ຮັບ ແລະ ພ້ອມກັນແຫ່ແຕ່ນະຄອນຫຼວງວຽງຈັນຫາເມືອງຊຽງເງິນ ໃຊ້ເວລາ 3 ວັນ. ກ່ອນຊິມາຮອດຈຸດນີ້ ແລ້ວກະພິເສດນີ້ກະຄືມີສັດທາຫັ້ນແຫຼະ ມີສັດທາແມ່ອອກ ພໍ່ອອກ ຢູ່ທາງໃກ້ ແລະ ໄກ ຢູ່ຕ່າງປະເທດ ແລ້ວກະພາຍໃນເມືອງ ແລ້ວກະທົ່ວແຂວງ ທີ່ເພິ່ນມີສ່ວນຮ່ວມ ແລະ ເປັນເຈົ້າພາບສັດທານຳກັນ ໄດ້ມາລວບລວມສົມທົບທຶນສ້າງວັດແຫ່ງນີ້ຂຶ້ນມາ. ໃນສ້າງພັດທະນາຕໍ່ໄປນີ້ກະຍັງບໍ່ມີແຜນເທື່ອ ແຕ່ວ່າຕອນນີ້ຍັງເລັງໃສ່ອາຮາມນີ້ກ່ອນ ໃຫ້ສຳເລັດໄປກ່ອນ. ຖ້າວ່າອາຮາມນີ້ສຳເລັດ ແລ້ວກະຈະໄດ້ເຮັດບຸນວັນທີ 25 26 ຈະໃຫ້ມັນໄດ້ເຮັດບຸນໃຫຍ່ເລີຍ ຕັດລູກນິມິດ ຍົກເສົາຟ້າ ສະຫຼອງສິມ ສົມໂພດພະພ້ອມ 25 26 ເດືອນ 12 ທ້າຍປີ 2026 ນີ້ ຈະມາເຖິງນີ້. ອັນນີ້ກະໄດ້ຫຼໍ່ພະເນາະ ຈຳນວນສາມອົງ. ໄດ້ຫຼໍ່ພະນີ້ແມ່ນພະໃຫຍ່ສູງ 3 ແມັດ ໜ້າຕັກ 2 ແມັດ ແລ້ວກະພະນ້ອຍອີກສອງອົງຫັ້ນ ລະແມ່ນໜ້າຕັກ 1 ແມັດ ສູງ 1 ແມັດ 70 ໂດຍໄດ້ທຶນສັດທາຈາກແມ່ອອກຈິດຕາ ຕິ້ງ ຄຳອ່ອນລອຍ ທີ່ເພິ່ນຢູ່ລັດໄອດາໂຮ ຢູ່ທາງອາເມລິກາ. ແລ້ວກະພໍດີຫຼໍ່ພະແລ້ວເນາະ ວ່າອີແຫ່ພະມາ ແລ້ວກະພໍດີມີສັດທາພໍ່ອອກແມ່ອອກ ຊື່ວ່າພໍ່ອອກຕ້ອງເນາະ ດັງຈຸງຫວຽດ ພ້ອມດ້ວຍຄອບຄົວ ຢູ່ນະຄອນຫຼວງເຮົານີ້ ແຕ່ເປັນສັດທາປຶ້ມພະໄຕປິດົກ ແລ້ວກະທັງເປັນສັດທາຫຼັກຜ້າປ່າສາມັກຄີໃນຄັ້ງນີ້ອີກຕື່ມ. ໂດຍລວມແລ້ວ ວັດຖຸປັດໄຈທີ່ໄດ້ມາຈາກສັດທາແຫ່ພະຈາກນະຄອນຫຼວງວຽງຈັນມາຮອດເມືອງຊຽງເງິນນີ້ເນາະ ແລ້ວກະລວມທັງຊາວພຸດຜູ້ໃຈບຸນເມືອງຊຽງເງິນເຮົານີ້ ແລ້ວກະລວມທັງສັດທາທຸກໆຄົນໄດ້ຮ່ວມແຮງ ເອີ້ນວ່າຜ້າປ່າສາມັກຄີນີ້ເນາະ ໄດ້ເງິນຊຸດນີ້ຫັ້ນ ກະຈະໄດ້ເອົາມາທຸ່ມເທ ເອົາມາໃສ່ສ້າງສິມນີ້ຕໍ່ໃຫ້ສຳເລັດ. ເຮົາກະຄົນ ເຮົາກະຄົນຫວຽດນາມເນາະ ເຮົາກະມາລາວ ກະຢູ່ວຽງຫັ້ນລະ ກະມາເຮັດທຸລະກິດຢູ່ຫຼວງພະບາງ ກະມີນ້ອງຮັກກະໄດ້ພາມາ ແລ້ວກະເຫັນກະຫຼາຍອັນຫຼາຍແນວບໍ່ແລ້ວ ລາວກະມີຈິດໃຈ ແລ້ວເຮົາກະໄດ້ຊ່ວຍ ແລ້ວກະຕັ້ງໃຈມີນ້ຳໃຈ ແນວນີ້ກະໄດ້ຊ່ວຍ. ມານີ້ໃຫ້ເກັບບຸນ ອັນນ່າ ເລື່ອງຫຍັງເກາະ ອັນນ່າ ບຸມອັນນັ້ນ ມາຕຸດຸບ ແລ້ວກະໄດ້ສ້າງປະຕູບໍ່ຫຍັງ ກະຊ່ວຍເພິ່ນ ກະມາກະເຫັນກະດີໃຈ ກະມາເຫັນແລ້ວກະມີ ເຮົາກະ ອັນນ່າ ເບິ່ງແບບ ເຮົາກະຢາກໄປທາງ ແລ້ວກະດີໃຈ ແລ້ວກະມາຊ່ວຍ ຈະໄດ້ເຫັນບໍ່ຈົບບໍ່ງາມ ເຮົາກະຢາກຊ່ວຍເລື່ອງອັນນ່າ ໄປທາງທຳທາງວັດທາງຫຍັງ ແລ້ວກະຢາກໂຕໃດຊ່ວຍໄດ້ກະໄປຊ່ວຍ. ໂອ້ ກະໄປປະກາດເຫັນຊຸມຊົນ ເຮົາກະດີໃຈນຳ ແຖວບ້ານ ແລ້ວກະມາ ແລ້ວກະມາເບິ່ງມາແຍງມາຊ່ວຍ ເຮົາກະດີໃຈນຳຫຼາຍ ກະເຫັນລູກໆຫຼານໆກະມາ ເຮົາກະ ໂອ້ ເຮົາກະສຸດຍອດແລ້ວ ລູກຫຼານຢູ່ນີ້ກະດີໃຈ ມາເບິ່ງມາແຍງວັດ. ງານໃນຄັ້ງນີ້ ນອກຈາກຈະແຫ່ພະເຈົ້າໃຫຍ່ ຫຼື ພະພຸດທະຮູບ ແລະ ປຶ້ມພະໄຕປິດົກແລ້ວ, ຍັງໄດ້ມີການຕັ້ງກອງຜ້າປ່າສາມັກຄີ, ເຖລາພິເສກຫົດສົງ ແລະ ອຸປະສົມບົດ ຫຼື ບວດພະ ທີ່ໄດ້ເຕົ້າໂຮມຊາວພຸດທະສາສະນິກະຊົນຈາກເຂດຕ່າງໆເຂົ້າຮ່ວມ ເພື່ອພ້ອມພຽງກັນທຳບຸນ ແລະ ສົມທົບທຶນ ສືບຕໍ່ກໍ່ສ້າງພຸດທະສິມມາ ທີ່ພວມກໍ່ສ້າງນີ້ໃຫ້ສຳເລັດ ແລະ ຄາດວ່າຈະໄດ້ສະເຫຼີມສະຫຼອງຕັດລູກນິມິດ ແລະ ພ້ອມທັງສົມໂພດພະພຸດທະຮູບໃຫຍ່ໃນເດືອນທັນວາທ້າຍປີ 2026 ທີ່ຈະມາເຖິງນີ້.